ບາຍດີພີ່ນ້ອງສູ່ສູ່ຄົນ, ຕອນນີ້ກະປະມານ 4 ໂມງເນາະພີ່ນ້ອງ, 4 ໂມງຕອນຄ່ຳໆ ຕອນເຮົາແລງ. ນ້ຳຫ້ວຍຂຶ້ນມາຫຼາຍແລ້ວພີ່ນ້ອງ, ການສັນຈອນກະຊິໄປມາຍາກເນາະ. ຄັນຖ້າວ່າໄປຕອນນີ້ກະຕ້ອງໄດ້ຫາມເດ້ພີ່ນ້ອງ, ລົດຫາມ ມີຄົນຫາມຢູ່ນີ້ປະມານສີ່ຫ້າຄົນພີ່ນ້ອງເນາະ. ເຮືອກະມີບໍລິການໄດ໋ ເຮືອກະວ່າກັນລາຄາ ລາຄາກັນເອງພີ່ນ້ອງເອີຍ. ເຮືອ ສຳລັບຄົນໃດຍ່າງໄປເອງ ຍ່າງໄປໄດ້ກະຕາມສະດວກ, ບໍ່ຂີ່ເຮືອເນາະພີ່ນ້ອງ. ໄດ້ເຫຍື່ອບໍ່ໄດ້ບໍ່? ຕອນນີ້ກຳລັງຫາມ ກຳລັງຫາມມາພີ່ນ້ອງ, ຫາມມາແລ້ວ. ອັນນີ້ກະເຂົ້າກັບບັນຍາກາດຕົກເບັດພີ່ນ້ອງ, ລູກຕຶກເບັດ ປາກົດ ປາເຄິ່ງ. ທີມງານຫາມລົດພີ່ນ້ອງເຮົາ, ຕອນນີ້ຍັງຫາມໄດ້ພີ່ນ້ອງ, ກຳລັງຂຶ້ນຫຼາຍພີ່ນ້ອງ, ພຽງເຂົ່າ ພຽງຫົວເຂົ່າ ໃຫ້ເພິ່ນຍ່າງຢູ່. ໂອ້ ບໍ່ຢາກງານປານໃດເນາະເບັດ ຂ້າພະເຈົ້າ. ໄດ້ນະ ຄືນັ່ງເຫງົາຢູ່ບໍ່? ເປັນແນວໃດ? ໂອ້ ພີ່ນ້ອງ ມາຈູນນີ້ພີ່ນ້ອງ ໄປບໍ່ໄດ້ໄດ໋. ລົດໂດຍສານກໍໄປບໍ່ໄດ້ພີ່ນ້ອງເອີຍ, ການສັນຈອນກໍລຳບາກເດ້ ລຳບາກໜ້ອຍໜຶ່ງ. ຊ່ວງນີ້ຍາມຟ້າຍາມຝົນພີ່ນ້ອງ.